ກອງປະຊຸມທາບທາມເນື້ອໃນ ແລະ ບຸກຄະລາກອນລົງສະໝັກຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊສະໄໝທີ 8 ຮອບທີ 1 ແລະ ຮອບທີ 2 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 28 ເມສາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມເບີ 1 ຂອງຫ້ອງວ່າການເມືອງ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ໂກ ໄຊສົມບັດ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ, ທ່ານ ກອງສີ ໄຊຍະວົງ ຮອງເລຂາພັກເມືອງ, ມີບັນດາທ່ານຄະນະບໍລິຫານງານສະຫະພັນກຳມະບານເມືອງ, ປະທານຮາກຖານ ພ້ອມຄະນະເຂົ້າຮ່ວມຢ່າງພ້ອມພຽງ. ໃນວາລະຂອງກອງປະຊຸມ, ຄະນະຮັບຜິດຊອບຂັ້ນແຂວງໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ, ຜ່ານບົດສະຫຼຸບແຜນພັດທະນາວຽກງານກຳມະບານ 5 ປີຜ່ານມາ ແລະ ວາງທິດທາງແຜນການ 5 ປີຕໍ່ໜ້າ, ຜ່ານມາດຖານເງື່ອນໄຂຜູ້ທີ່ຈະສະໝັກຮັບເລືອກຕັ້ງເປັນຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊສະໄໝທີ 8 ເຊິ່ງໃນຮອບທີ 1 ມີຜູ້ລົງສະໝັກທັງໝົດ 54 ທ່ານ, ຂີດອອກ 10 ທ່ານ ແລະ ຮັກສາໄວ້ 44 ທ່ານ. ຮອບທີ 2 ມີຜູ້ລົງສະໝັກທັງໝົດ 44 ທ່ານ, ຂີດອອກເກົ້າທ່ານ ແລະ ຮັກສາໄວ້ 35 ທ່ານ. ເພື່ອເຮັດໃຫ້ການທາບທາມໃນຄັ້ງນີ້ດຳເນີນໄປຢ່າງຖືກຕ້ອງຕາມລະບຽບຫຼັກການ ແລະ ການປ່ອນບັດມີຄວາມເປັນລະບຽບຮຽບຮ້ອຍ. ໃນໂອກາດດັ່ງກ່າວນີ້, ປະທານກອງປະຊຸມຍັງໄດ້ເນັ້ນໜັກຕໍ່ຜູ້ແທນກອງປະຊຸມ ຈົ່ງເພີ່ມທະວີຄວາມຮັບຜິດຊອບໃຫ້ເລືອກເອົາຜູ້ທີ່ມີມາດຕະຖານເງື່ອນໄຂຄົບຕາມທີ່ຂັ້ນເທິງວາງໄວ້, ຕ້ອງຮັບປະກັນໃຫ້ໄດ້ພະນັກງານສາມຮຸ່ນ, ໃນນັ້ນປະກອບມີເພດ, ເຜົ່າ, ສາມາດຕີລາຄາໄດ້ທັງປະລິມານ ແລະ ຄຸນນະພາບ. ຫຼັງຈາກນັ້ນ, ຄະນະຮັບຜິດຊອບກໍໄດ້ນຳພາການປ່ອນບັດໃນຮອບທີ 1, ຮອບທີ 2 ຢ່າງຖືກຕ້ອງ ແລະ ສອດຄ່ອງຕາມລະບຽບຫຼັກການ, ສຳເລັດໄປຕາມເປົ້າໝາຍຈຸດປະສົງທີ່ວາງໄວ້.